ລາວ ແລະ ມາເລເຊຍໄດ້ເປີດຕົວເສັ້ນທາງການຄ້າທາງລົດໄຟຫາທະເລແຫ່ງໃໝ່ ເພື່ອເປັນການເສີມສ້າງລະບົບການຂົນສົ່ງໃນພາກພື້ນ, ສົ່ງເສີມການຮ່ວມມືທາງເສດຖະກິດ ແລະ ເຊື່ອມຕໍ່ອາຊີຕາເວັນອອກສຽງໃຕ້ ເຂົ້າກັບເສັ້ນທາງການຄ້າໂລກ. ສຳລັບມາເລເຊຍແລ້ວແມ່ນນັກລົງທຶນລຳດັບທີ 5 ຂອງລາວ ທີ່ມີມູນຄ່າ 942 ລ້ານໂດລາສະຫະລັດ. ໃນວັນທີ 25 ພຶດສະພາ 2025 ບໍລິສັດ ເປນັງ ພອດ SDN BHD ແລະ ບໍລິສັດທ່າບົກທ່ານາແລ້ງຂອງລາວ ໄດ້ລົງນາມໃນບັນທຶກການຮ່ວມມືເພື່ອພັດທະນາຄວາມຄິດລິເລີ່ມແຫ່ງຍຸດທະສາດ ເສັ້ນທາງການຄ້າທາງລົດໄຟທະເລນີ້ ເຊື່ອມຕໍ່ລົດໄຟຈີນລາວເຂົ້າກັບຝັ່ງຕາເວັນຕົກຂອງມາເລເຊຍ, ເພີ່ມການເຊື່ອມຕໍ່ເສັ້ນທາງໃນຮູບແບບ ແລະ ການສະໜັບສະໜູນວິໄສທັດຂອງລາວ ໃນການເປັນປະເທດເສດຖະກິດທີ່ເຊື່ອມຕໍ່ທາງບົກ. ເສັ້ນທາງການຄ້າທາງລົດໄຟທະເລ ຈະສົ່ງເສີມການຈັດກຸ່ມພາກພື້ນ MMC Ports ຄຸ້ມຄອງທ່າເຮືອຫ້າແຫ່ງໃນມາເລເຊຍ ແລະ ມີຄວາມມຸ່ງໝັ້ນທີ່ຈະເສີມສ້າງບົດບາດຂອງມາເລເຊຍ ໃນຖານະເປັນສູນກາງການຂົນສົ່ງ. ເສັ້ນທາງນີ້ຈະຊ່ວຍຫຼຸດຜ່ອນເວລາການຂົນສົ່ງ, ຫຼຸດຜ່ອນຄ່າໃຊ້ຈ່າຍ ແລະ ສົ່ງເສີມການເຊື່ອມປະສານຂອງອາຊຽນ. ການຮ່ວມມືນີ້ຍັງປະກອບມີການເຊື່ອມປະສານລະບົບການຕະຫຼາດຮ່ວມ, ການແລກປ່ຽນພະນັກງານ ແລະ ການເຮັດເອກະສານງ່າຍຂຶ້ນ. ຄວາມພະຍາຍາມເຫຼົ່ານີ້ມີຈຸດມຸ່ງໝາຍເພື່ອຈັດລະບົບການດຳເນີນງານໃຫ້ມີປະສິດທິພາບຫຼາຍຂຶ້ນ ແລະ ປັບປຸງປະສິດທິຜົນໃນທົ່ວເສັ້ນທາງ. ໃນປີ 2024 ການຄ້າລະຫວ່າງມາເລເຊຍ-ລາວ ເພີ່ມຂຶ້ນເຖິງ 20.9 ລ້ານໂດລາສະຫະລັດ, ໂດຍມາເລເຊຍສົ່ງອອກ 14.2 ລ້ານໂດລາສະຫະລັດ ແລະ ນຳເຂົ້າ 6.7 ລ້ານໂດລາສະຫະລັດ. ມາເລເຊຍແມ່ນນັກລົງທຶນລະດັບທີ 5 ຂອງລາວ, ມີມູນຄ່າ 942 ລ້ານໂດລາສະຫະລັດ ໃນ 46 ໂຄງການ.